ນັ້ນ ເຂົາຮ້າຍ. ຄັນວ່າເຮົາຖ່າຍແຖວບ້ານເຮົານີ້ແທ້ນີ້ ກໍບໍ່ຢ້ານພວກແບບນີ້ເນາະ ອ້າຍພຸດເນາະ. ຄັນບໍ່ໄປນອກເມືອງ ເຂດເມືອງເຂດແຂວງແນວນີ້ ເຂົາຮູ້ເຮົາ ເຂົາກໍບໍ່ຢ້ານແຖວນີ້ ໄປໂອເຄ. ເຂົາຮູ້ແລ້ວ ເຂົາກໍບໍ່ຫັ້ນ ເຂົາແຮ່ງຈັກຖ່າຍ. ກໍບໍ່ເຖິງຂັ້ນຈັກຖ່າຍ ແຕ່ວ່າມັນກໍໄປໄດ້ຫັ້ນນະ. ບາງຄົນກໍເຫັນເຮົາຢ້ານໄດ້ເຂົ້າກ້ອງອາຍ ບາງຄົນກໍຈັກຖ່າຍເຂົ້າມາຫາອີກ. ແມ່ນ. ບາງຄົນກໍຈັກຖ່າຍ ຄົນບໍ່ຮູ້ເນາະ ບໍ່ລຳແລ ແລ້ວບໍ່ຮູ້ຄືນີ້ເນາະ ລະມາເນາະ ເຂົາກໍຈັກຖາມນິດໜຶ່ງ ຢູ່ນີ້ແມ່ນເພີນີ້ ແບບນີ້ນະ ເຂົາກໍຮູ້ ຄືເຮົານີ້ເຂົາລະຮູ້ແລ້ວ. ອັນນັ້ນເຄີຍເຫັນໜ້າ ເຂົາເລີຍແຮ່ງຢາກຖ່າຍ. ເຈົ້າກໍໄດ້ເຂດຂອງເຈົ້ານະ ໄປກໍບໍ່ມີບັນຫາໝົດເລີຍນະ ແຕ່ເຮົາໄປນີ້ມັນຕ້ອງ ຄ່ອຍສະຫຼຸບເດີ ເຂົ້າປ່າດີກວ່າ ເນາະ. ບໍ່ຢ້ານໃຜເນາະ. ແມ່ນຄວາມເຈົ້າ ເຫິງໆ ຈັ່ງ ຢູ່ປ່າ ເນາະ ເນາະ ເຮັດເນາະ ເນາະ ບໍ່ເຮີອັນ ໂດນໆ ຈັ່ງເຮັດອັນນ່າ ເຂົ້າປ່ານີ້ໃຄ ເຂົ້າປ່າໃຄກວ່າຫຼາຍ. ເຂົ້າປ່າດີກວ່າ ສະບາຍໃຈ. ໄກວ່າ ກິນເຂົ້າມາແລ້ວຫວາ ກິນຢູ່ເຮືອນເຈົ້າຫວາ? ບໍ່ທັນ ກໍກິນແລ້ວ ຂ້ອຍຊິກິນອີ່ມແລ້ວ. ຢູ່ບ້ານເດ? ຮຽບຮ້ອຍ. ບ້ານກໍກິນ ຕອນແລງພຸ້ນແຫຼະຈັ່ງກິນ. ຕອນແລງ ກິນອັນນັ້ນໄດ້ບໍ່? ເຈົ້າຫຼາມ. ກິນໝາບໍ່? ເຈົ້າຫຼາມ. ມີຫຍັງເຈົ້າຫຼາມ? ງູເຫຼືອມ. ບໍ່ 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 ເຮົາບໍ່ເຄີຍກິນ. ຂ້ອຍຊື້ນຳເຂົາມາ 2 ໂລເມື່ອວານ. ໂຕທີ່ກິນ ໂຕບໍ່ກິນ. ໂຍມນີ້ ກິນປອບງູ ຫຼາຍ. ກິນປາກິນໄກ່ຫັ້ນແຫຼະ ດຽວຊິໄປເຂົ້າ. ແຕ່ກີ້ກິນກໍໂຕງູ ໂຕງູໂຕໝາ. ໝາຂ້ອຍກໍເຊົາກິນແລ້ວ ຂ້ອຍກໍເຊົາດົນລະ. ນັ້ນໄປຫາອາຈານສິນ. ໂອ້ຍ ມັນເຊົາອີຫຍັງ? ບໍ່ຢາກແລ້ວໄອ້ພຸດ. ບໍ່ຢາກກໍໃຄຢູ່. ມື້ຄືນເຂົາກໍອົບໝາແລ້ວ ງ່ຳໃສ່ອັນໂຕໝາອັນຕາຍເລີຍ ຫາອອກເລີຍ ອັນອອກ. ແຕ່ງຮູບຄັກແທ້ນີ້. ບໍ່ອິນນະເຖົ້າ ເຮັດເລີຍກໍໄດ້ນະ. ເຮັດຫຍັງ? ວ່ານີ້ ມັນແບບທັນສະໄໝ ມັນກໍບໍ່ອິນ ບໍ່ອິນຫຍັງເລີຍ. ຖ່າຍກ້ອງກໍຍັງ ກ້ອງກໍຍັງບໍ່ງາມ ກ້ອງກໍໄດ້. ເຈົ້າເບິ່ງແຕ່ງເອົາເດ້ ກ້ອງກໍຍັງບໍ່ປັບນະ ກ້ອງກໍໄດ້ນະ. ເຈົ້າຕັ້ງແນວໃດ ເຈົ້າປັບບໍ່ໄດ້ ເຈົ້າກໍປັບໄປໃຫ້ມັນຄົມຊັດຫຼາຍກວ່າເກົ່າ. ບໍ່ຮູ້ນະ ຜົມນີ້ ມັນບໍ່ຈະເປັນແນວໃດນະ ບາງເທື່ອກໍແຈ້ງ ບາງເທື່ອກໍບໍ່ແຈ້ງ. ເຈົ້າຊິແຕ່ງຮູບໜ້າປົກເນາະ. ບໍ່ ໄອ້ພຸດຍັງບໍ່ທັນແຕ່ງເປັນວ່າຮູບໜ້າປົກ ພິກເຊລອາດອັນນັ້ນມັນຄັກກວ່າ. ອັນແຕ່ງໜ້າປົກຮູບນະ ເປັນຄືກັນ ຄັນວ່າເອົາມາແລ້ວ ແບບໜ້າປົກຢູທູບອັນນະ ເປັນຕົວ. ມາປຸບ ບັດນີ້ປຸບລະ ເອົາອັນນີ້ຂີດ ເອົາພວກນີ້ແປງ ລະອຽດຍິບແທ້ ເນາະ. ເຮົາພັດເຮັດມື້ນີ້ເອົາ. ນີ້ຜູ້ທີ່ຫ່ວງທີ່ສຸດຜູ້ນີ້ ບໍ່ທັນຮູ້ ບໍ່ຮູ້ອີໂນອີເນ ອີໂນອີເນເລີຍແທ້ ໄອ້ໂຍມນີ້. ແຕ່ວ່າໃຈລາວກໍມັກຢູ່. ໄດ້ຮຽນແລ້ວນີ້ ຂຸດຫຍັງຫັ້ນກໍ ຂຸດສາຍໂພນຫຍັງເຮັດເປັນ. ເຮົາຢາກອັນນ່າ ເຮັດອັນນີ້ອັນນັ້ນກໍຍັງໄດ້ຮຽນ. ແຕ່ຖ້າເບິ່ງເຮົາລົງດູໆໄປ ມັນຫາກຄືລັກສະນະວ່າມີຄົນຢູທູບຊິເຫັນເຮົາຕັ້ງເຈີນະ ແຕ່ແລ້ວດຶງຄົນມາ ຄັນເຮົາມີສາລະໜ້ອຍໜຶ່ງອະ ມັນຫາກ ບໍ່ວ່າຢູທູບເດ້. ບໍ່ກ່ຽວ ຄົນ ຢູທູບກໍຄົນ. ຈັ່ງວ່າແຫຼະ ເຂົາເຫັນວ່າເຮົາເຮັດອັນຕໍ່ເນື່ອງຫັ້ນນະ. ຕໍ່ເນື່ອງ ບໍ່ມີວິດີໂອຄຸນນະພາບ ໃຜຊິເບິ່ງ? ຈັ່ງວ່າເຮົາເຮັດແບບໃຫ້ມັນລະອຽດອັນນັ້ນ ມັນເຂົ້າມາ. ແມ່ນເລີຍເນາະ. ມັນບໍ່ຄືລະບົບເຟສບຸກ ຂ້ອຍຢ້ານເປັນຄືພໍ່ບ້ານວ່າ ຄັນວ່າຢູທູບແຫຼະ. ຕອນນັ້ນລຳເມີຍຂ້ອຍວ່າ ຂ້ອຍກໍລົງໝູ່ມາງາງ ເຂົາວ່າຄົນຕິດຕາມເຂົ້າມາ ເຂົ້າມາ ເຂົ້າມາ ຂ້ອຍກໍລືມສັງເກດວ່າເປັນອັນໃດມັນ ຕອນ ໂອ້ ຊ່ວງເຈົ້າລົງມັນຮິດໄດ໋ ອັນລຳເມີຍເຈົ້າ ຊ່ວງຄົນຕິດຕາມເຈົ້າໄວ້ຫຼາຍໆ ເຈົ້າເບິ່ງແມ ແຖວຈຳພອນບໍ່ເລີຍບໍ່ເປີດເພງເຈົ້າ ຮິດໄດ໋ຊ່ວງຫັ້ນ. ເພາະມັນເລີ່ມເມີນະ ແມ່ນໆ ເຮົາເລີ່ມມາເຮັດລາຍການຫຍັງຫັ້ນນະ ເຂົາແລ້ວມາຕິດຕາມເຮົາ. ເຮົາເລີ່ມເມີ ຊ່ວງນັ້ນເຈົ້າບໍ່ເຮັດເປັນທາງການແດ່ໄດ໋ຊ່ວງຫັ້ນ. 10 ປາຍມື້ ຫາກະ 20 ຄົນໜຶ່ງນີ້. ໂອ້ ຄັນຊຸດຢູທູບຂ້ອຍຄືຊ່ວງຂ້ອຍເຮັດໃໝ່ໆ ກິນໝານ ພໍ່ບ້ານດອງເອີຍ ຊ່ວງນັ້ນນີ້ອ້າຍຢູ່ປາກຊັນນັ້ນ ຈົນວ່າ ໂອ້ ບໍ່ເກີນປີໜຶ່ງໂຕມີວິໂກ້ຂີ່ເລີຍ ສະວ່າ ຂຶ້ນດີແທ້ໆ ຍອດວິວ 300,000 ວິວ ເຈົ້າກໍໃຫ້ເບິ່ງ ຄົນຕິດຕາມບໍ່ຮອດພັນຕອນນັ້ນນະ. ຢູທູບບໍ່? ແມ່ນ ຊ່ອງຂ້ອຍຍັງໃຊ້ປັດຈຸບັນນີ້ນະ. ກິນໝາ. ແມ່ນ. ແດກພິດສະດານເນາະ. ແດກພິດສະດານ ຂ້ອຍໃຊ້ແຕ່ກ່ອນນະ ບໍ່ທັນມີໃຜໃຊ້ອີກ ຊື່ຊ່ອງແບບນັ້ນກໍໄດ້ ຂ້ອຍຄົນແລກໃຊ້. ໃຊ້ ແຕ່ຄົນດ່າເນາະ ຄົນດ່າ. ດ່າຂ້ອຍບໍ່ຫ່ວງ ແຕ່ວ່າບັນຫາຄືຊ່ວງໜຶ່ງຂ້ອຍປະຫຼາຍ ຂ້ອຍບໍ່ແຄຢູ່ແລ້ວຄຳດ່ານະ ແຕ່ຊ່ວງໜຶ່ງຂ້ອຍໄປເຮັດງານຢູ່ໄທແລ້ວຂ້ອຍປະ. ເພາະວ່າອັນເຂົາເບິ່ງນະ ບ້ານເຮົາມັນບໍ່ໄດ້ມີກົດໝາຍຄຸ້ມຄອງໝາ. ແມ່ນ. ກັບຫວຽດ. ແມ່ນ. ຜິດນ້ອງທາງໄທ ເຂົາເຈົ້າອັນ ຄຸ້ມຄອງ ຄຸ້ມຄອງໝາ. ແມ່ນ. ຫັ້ນນະ ເຂົາກິນແລ້ວເຂົາໄປຄິດໃຊ້ແນວຄິດຂອງເຂົາ ແຕ່ເຮົານະ ອັນບໍ່ມີວິດີໂອປ້ອນມາເລີຍເນາະ ມັນກໍຍາກເນາະ ຍາກ. ຂ້ອຍລະບໍ່ມີວິດີໂອປ້ອນ ຊ່ວງຂ້ອຍໄປຢູ່ໄທຫັ້ນ ບໍ່ໄດ້ລົງຄລິບເປັນປີນະ ມາແລ້ວມັນບໍ່ຂຶ້ນຟີດເລີຍ ຕອນນີ້ງຽບຈີຫຼີຢູ່. ງຽບແລ້ວນີ້ ເຂົາມາຈາກ ໄປຢູ່ແຖວໃດ? ຢູ່ກາລະສິນ 2 ປີ ກໍຈັ່ງວ່າໄດ້ເງິນຈາກໂຕນີ້ມາແຫຼະ ເພາະວ່າຂ້ອຍໄປໄດ້ ບັນຊີ ແລ້ວກໍໄດ້ບັດປະຈຳຕົວເຂົາເຈົ້າມາກອກນະ. ຫຼາຍຄົນຊ່ວງນີ້ ມື້ວານມື້ຊືນນີ້ວ່າຕິດແດງ ໂອ້ຍ. ຊິເຮັດໄປເລື້ອຍໆຫັ້ນແຫຼະ. ພະຍາຍາມເຮັດເນາະ.